ວິຖີຊີວິດຫຼາຍກວ່າເນາະ. ເຊິ່ງທີ່ຈິງແລ້ວມະນຸດແຕ່ລະຄົນເນາະ ມືຂອງເຮົາແຕ່ລະຄົນມັນເປື້ອນເລືອດຢູ່ແລ້ວນະ. ຢ່າງທີ່ເຮົາຄຸ້ນເຄີຍກັນທຸກມື້ເນາະ ເຮົາກໍຫາເງິນຫາທອງມາຊື້ໝູມາຊື້ໄກ່ກິນ ມັນກໍບໍ່ຕ່າງຫຍັງແຫຼະເນາະ. ສະບາຍດີ ສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະ. ຕອນນີ້ເຮົາຢູ່ສວນຄືເກົ່າ ເຮົາຊິຕາມຫຼັງອາມ່າໄປໜຶ່ງວັນເດີ. ອາມ່າເພິ່ນຊິໄປໃສນີ້ ເຫັນບໍ່? ຊິໄປຫາອາຫານ ອາຫານແລງນະ ຄືຊິໄປໃສ່ກັບດັກນົກນັ້ນແຫຼະເນາະ. ຄືໂຕນີ້ ຖ້າໃຜເຄີຍເບິ່ງຄລິບຂອງສາວຄູບໍ ຫຼືວ່າຄລິບຂ້ອຍເກົ່າໆ ເມື່ອປະມານ 2 ປີທີ່ແລ້ວເນາະ ຈະເຫັນເນາະ. ເອົາມາເບິ່ງ ນີ້ຄືລອງເດີ ມັນເປັນກັບດັກຊະນິດໜຶ່ງຂອງຊົນເຜົ່າອາຂ່າ ແລ້ວກະຫຼາຍໆເຜົ່າທີ່ຢູ່ອັນນັ້ນເນາະ ພວກຊາວເຂົາໜ້າຈະຮູ້ຈັກດີ ພວກນີ້ເນາະ ຊົນເຜົ່າມົ້ງບໍ ຊົນເຜົ່າລີຊໍ ມູເຊີ ແມ່ນຫຍັງ ແລ້ວເນາະ ໜ້າຈະຮູ້ຈັກດີໂລດໂຕນີ້. ນີ້ ວິທີ ຫຼືວ່າດຽວຊິສາທິດໃຫ້ເບິ່ງກັນເນາະ ຕອນອາມ່າເພິ່ນໃຊ້ເນາະ. ນີ້ຄືກັບດັກນົກຊະນິດໜຶ່ງເນາະ ລະດູຊ່ວງແມງເມົາອອກເນາະ ເຫຍື່ອຂອງມັນກໍຄືເຮົາຈະໃຊ້ແມງເມົາເປັນຫຼັກເດີ. ແຕ່ວ່າຮອດລະດູອັນໂຕລົດດ່ວນບໍ ຫຼືວ່າເຂົາ ພາສາລາວເອີ້ນວ່າໂຕແມ່ຫັ້ນນະເນາະ ໜອນໄມ້ໄຜ່ຫັ້ນນະ ລະດູນັ້ນກໍຈະຖືກດີຄືກັນ. ແຕ່ວ່າຈະຖືກ ສ່ວນຫຼາຍເຂົາຈະໃຊ້ກັນເປັນຊ່ວງອັນແມງເມົາອອກເນາະ. ຕອນນີ້ມາກໍມີແມງເມົາຢູ່ ຊິໄປໃຊ້ແຈໆເປັນມິ ຄືປົກກະຕິເນາະ ຕາມຮີດຄອງຂອງອາຂ່າເມື່ອກ່ອນ ເຂົາຈະໃຊ້ຕອນເຊົ້າໆເນາະ ຕອນມັນຕື່ນອອກມາຫາກິນຫັ້ນນະ ເຂົາຈະໃຊ້ຕອນນັ້ນ. ແຕ່ວ່າຍາມນີ້ບໍ່ມີຍາມເລີຍ ແລ້ວກໍບໍ່ດີໃຊ້ໄວ້ແບບວ່າຂ້າມຄືນເດີ ເມື່ອກ່ອນເນາະ ຕອນນີ້ບໍ່ເປັນຫຍັງແລ້ວ ໂລກໄປກາຍແລ້ວ. ໂອ້ ຜັກກູດ ສະອອນຜັກກູດ ເຫັນບໍ່? ໂອ້ ຜັກກູດ ຜັກກູດ ກິນບໍ່ໝົດເນາະ ມັນເກີດຂຶ້ນເອງເດ້. ອັນນີ້ໜອງປາເຮົາ ແຕ່ວ່າຍັງບໍ່ໄປໃສເລີຍ ບໍ່ມີລົດເນາະ. ພໍດີເຮົາຕັດຫຍ້າສວນ ພັກຜ່ອນຢູ່ ເຫັນອາມ່າໄປແລ້ວກໍຕາມມາເລີຍ. ແຄ່ບໍ່ຢືນໄດ້ ອາມ່າບອກວ່າໜ້າຍາມນີ້ຫັ້ນນະ ຍາມນີ້ນີ້ ນົກບໍ່ມາ ບໍ່ລົງມາອາບນ້ຳມາກິນນ້ຳ ແຕ່ວ່າມັນຮ້ອນໂພດ ເຮົາຊິໄປໃສ່ບ່ອນອື່ນນັ້ນ ມັນຮ້ອນນະ ແມງເມົາມັນຊິຕາຍກ່ອນຫັ້ນນະ ກໍເລີຍວ່າມາໃສ່ບ່ອນນີ້ ອາມ່າບອກ. ດຽວໃສ່ຖິ້ມໄວ້ປະມານຊົ່ວໂມງໜຶ່ງ ເຮົາກໍກັບມາຢາມເບິ່ງວ່າຊິໄດ້ບໍ່ໄດ້ເນາະ. ຕອນນີ້ອາມ່າກຳລັງເຮັດຢູ່. ນີ້ຄືວິທີເດີ ວິທີຂອງມັນ. ຢ່າອອກຫາເທື່ອດາ. ບອກແມ່ວ່າມັນຕ່ຳເກີນໄປຕິ ບອກລາວວ່າບໍ່ຕ່ຳເນາະ ມັນຊິຂຶ້ນມາໄຕ່ຕາມນີ້ ຕອນຊິເຂົ້ານອນແລ້ວກໍມັນຈະເຫັນເຫຍື່ອ. ນີ້ຄືວິທີຂອງມັນກໍບໍ່ຫຼາຍ ອັນນີ້ກໍຈະເຮັດດ້ວຍໄມ້ໄຜ່ໝົດເນາະ. ອັນນີ້ໄມ້ໄຜ່ ແລ້ວກໍອັນນີ້ດອກປີກເດີ ປີກໄກ່ເດີ ນີ້ເດີ ປີກໄກ່ບໍ່ແມ່ນດອກ. ນີ້ຄືປີກໄກ່ ແລ້ວກໍມີເຊືອກຢູ່ໃນນີ້ ແລ້ວກໍນີ້ກໍເປັນເຊືອກຢາງທຳມະດາ ແລ້ວກໍມີສອງອັນນີ້ ນີ້ເຫັນບໍ່? ໂຕນີ້ໂຕເກາະ ແລ້ວໂຕນີ້ໂຕສຽບ. ດຽວເບິ່ງອາມ່າເຮັດ. ນີ້ກ່ອນອື່ນຕ້ອງສຽບແບບນີ້ກ່ອນ ສຽບເຂົ້າໄປແລ້ວກໍ ນີ້ ອັນນັ້ນຈະເປັນເຫຍື່ອຂອງມັນເດີ ແມງເມົາ. ຮ້ອນແຮງ ໂອ້ ຮ້ອນອີ່ຫຼີມື້ນີ້ ປະມານ 30 ປາຍອົງສານີ້ແຫຼະ ຮ້ອນແຮງອີ່ຫຼີເລີຍ. ເອົາປີກມັນ ຕັດເອົາປີກມັນໜ້ອຍໜຶ່ງ ເບິ່ງມືອາມ່າ ເພື່ອອາມ່າເພິ່ນໄປເສຍຫຍ້າຫາແລ້ວ ດຳ. ເອົາປີກມັນອອກໜ້ອຍໜຶ່ງ ເພາະມັນຍາວແລ້ວກໍມັນຈະ ໂອ້ ບໍ່ຖືກ. ນີ້ ມັນຈະຫຼິ້ນແບບນີ້ນະ ແລ້ວກໍນົກມັນຊິເຫັນງ່າຍຫັ້ນນະ. ເວລານົກມັນຊິມາພີ້ເນາະ ແລ້ວກໍຂຶ້ນໄປຕອດ ມັນກໍຈະຮັດຄໍ ຫຼືວ່າຮັດຂາເລີຍ. ຄືເວລາຄົນເຖົ້າມານີ້ ເຂົາຢູ່ລ້າບໍ່ເປັນນະ ຢາກເຮັດນີ້ເຮັດນັ້ນໄປ ຫຼັນ ຕົວເຜົາ ຕົວເຜົາ ມາວ່າມັນບໍ່ຄ່ອຍແຂງແຮງປານໃດ ເຮົາຊິປ່ຽນຕົວ. ເວລາຈະໃສ່ນີ້ຕ້ອງລະມັດລະວັງໜ້ອຍໜຶ່ງ ຢ້ານມັນຊິຫຼັ່ນຫັ້ນນະ. ເວລານົກຂຶ້ນມາເນາະ ມັນຈະຂຶ້ນມາຕາມນີ້ ຂຶ້ນມາຕາມນີ້ ເວລານີ້ໄຕ່ໄປ ຮັດຄໍເລີຍ. ນີ້ມັນຈະກະດິກກະດິກແບບນີ້ ແລ້ວກະເວລານົກຢູ່ໄກກໍຢ່າ ຖ້າວ່າເຫັນແລ້ວມັນຈະບິນເຂົ້າມາທັນທີເລີຍ. ໂຕນີ້ຕ້ອງລະວັງໜ້ອຍໜຶ່ງ ຄັນວ່າແໜ້ນເກີນໄປມັນກໍຊິບໍ່ຫຼັ່ນເວລານົກມາກິນເນາະ ມາກິນເຫຍື່ອຫັ້ນນະ ທຳມະດາເນາະ. ບໍ່ແໜ້ນແລ້ວກໍບໍ່ແບບວ່າມັນເກີນໄປ ບໍ່ເບົາ ກໍທຳມະດາ ທຳມະດາ. ນີ້ ປະມານນີ້ ແລ້ວກໍໄປອີກຫຼັງ ຕໍ່ໆໄປເລີຍ ຈົນກວ່າວ່າຊິໝົດເນາະ. ເອົາມາ ມີເອົາເຈັດແປດອັນ ກັບດັກ. ນີ້ຄືວິທີການຫາກິນຂອງຄົນເຖົ້າເດີ. ອາມາວ່າແດດຈັດ ແດດນີ້ເປັນຫຍັງຈຶ່ງບໍ່ໃສ່ ຍ້ອນວ່າແມງເມົາມັນບໍ່ທົນຕໍ່ສະພາບແດດແບບນີ້ຫັ້ນນະ. ປີກມັນຈະລ່ວງ ແລ້ວກໍເວລາອັນນົກມາມັນຊິບໍ່ເຫັນ. ຄືເກົ່າເນາະ ວິທີການໃສ່ກໍຈະຄືຫຼັງແລກເລີຍ ກໍຈະໃສ່ໄປຕາມນັ້ນ. ດີແທ້ ແນະນຳເນາະ ໃຫ້ໃສ່ຕອນເຊົ້າ ຕອນເຊົ້າກັບຕອນແລງ. ຄືຢ່າງທີ່ບອກໄປເມື່ອກີ້ນີ້ເນາະ ປົກກະຕິເຮົາບໍ່ໃສ່ຕອນແລງກັນນະ ເຮົາຖື ແຕ່ວ່າມາເຖິງປັດຈຸບັນນີ້ບໍ່ມີເລີຍ ບໍ່ມີກັນວ່າຖືລະ ໃສ່ໄດ້ໝົດທຸກຍາມ. ເຫຼືອລຸ້ນອີກເທື່ອໜຶ່ງວ່າມັນຊິຖືກບໍ່ເນາະທຸກຄົນ. ແອມາໃສ່ໝົດກ່ອນ. ໂອເຄ ທຸກຄົນ ໂຕນີ້ຈະເປັນຫຼັງສຸດທ້າຍທີ່ເຮົາໃສ່ເນາະ ໝົດແລ້ວເດີ ປະມານແປດຫຼັງເດີ. ດຽວລຸ້ນນຳກັນວ່າມັນຊິຖືກຈັກໂຕ. ເຮົາຖິ້ມໄວ້ປະມານຊົ່ວໂມງໜຶ່ງ ຊົ່ວໂມງໜຶ່ງ ຫຼືວ່າ 30 ນາທີ ຈຶ່ງຈະກັບມາເບິ່ງເນາະ. ເອົາມາຢູ່ໃຕ້ພຸ້ນ ປະມານຊົ່ວໂມງໜຶ່ງຊະ ເພື່ອຄວາມຊົວເນາະ ຄວາມແນ່ໃຈ. ຖ້າວ່າບໍ່ມີນົກບິນຜ່ານມັນກໍບໍ່ຖືກນະ. ນີ້ ຢູ່ພີ້ກໍມີ ຢູ່ນີ້ກໍມີ. ຖ້າມີນົກບິນຜ່ານແລ້ວຈຶ່ງຖືກເດີ. ໂອເຄ ເອົາຄຸມແຮ່ມາ ເອົາມາວ່ານົກລົງມາແລ້ວ. ແລ້ວກໍ ດຽວ 30 ນາທີ ດຽວເຈີກັນເດີທຸກຄົນເດີ. ຜ່ານໄປ 1 ຊົ່ວໂມງແລ້ວເດີ ເຮົາຊິໄປຢາມກັບດັກຂອງອາມ່າວ່າຊິໄດ້ບໍ່ເນາະ. ອາມ່າວ່າບໍ່ໜ້າຈະໄດ້ເທື່ອນະ ບໍ່ມີນົກຜ່ານວ່ານີ້ ແຕ່ວ່າເຮົາກໍລອງໄປລຸ້ນນຳກັນເບິ່ງ. ເພາະວ່າມັນແລງແລ້ວ ຄືທີ່ຈິງມັນຈະຖືກຊ່ວງນີ້ແຫຼະ ຊ່ວງທີ່ມັນຊິເຂົ້ານອນ. ທ້ອງຟ້າສວຍງາມພີ່ນ້ອງ. ບໍ່ຖືກ ບໍ່ຜ່ານ ບໍ່ຜ່ານ ໂຕຫັ້ນບໍ່ຖືກເດີ. ດຽວຊິໄປໂຕ ເຫັນບໍ່ ມັນບໍ່ລັ່ນເທື່ອ. ຖ້າວ່າມັນບໍ່ລັ່ນ ບໍ່ເຫັນໂຕນົກຖືກ ກໍແປວ່າບໍ່ຖືກ. ໂຕນີ້ກໍບໍ່ຖືກ. ໂອ້ ອາໂຫ ອາໂຫ ອັນນີ້ກໍບໍ່ຖືກ. ໂອ້ ບໍ່ຖືກຊ້ຳ ບໍ່ຖືກ. ຮະ? ມາຖືຕ້ອງ ຖືໝົກມາ ຖືໝົກມາປະ ມາພັກຢູ່ນີ້ ຄືມາພັກຢູ່ນີ້. ເອົາປາເທົ່າໃດ? ມາ ແລ້ວສົດໆ ຕ້ອງໂຄມາຫຼວະ. ຮະ? ໂອເຄ ຖືກຕົວໜຶ່ງກ່ອນນະ ວ່າ ໂອ້ ໂຊກດີສຸດ. ໂອ້ ແມ່ນໆ ຖືກຕົວໜຶ່ງ ຕົວໜຶ່ງແທ້ໆນີ້ແຫຼະ ເຫັນບໍ່? ນີ້ຖືກຕົວນ້ອຍໆ ຕົວດຽວອີ່ຫຼີເນາະນີ້. ໂອ້ ຄືການຫາກິນແບບນີ້ ເຮົາຢາກໃຫ້ເບິ່ງວ່າມັນເປັນວິຖີຊີວິດຫຼາຍກວ່າເນາະ. ເຊິ່ງທີ່ຈິງແລ້ວມະນຸດແຕ່ລະຄົນເນາະ ມືຂອງເຮົາແຕ່ລະຄົນມັນເປື້ອນເລືອດ ເລືອດຢູ່ແລ້ວນະ. ຢ່າງທີ່ເຮົາຄຸ້ນເຄີຍກັນທຸກມື້ເນາະ ເຮົາກໍຫາເງິນຫາທອງມາຊື້ໝູ ມາຊື້ໄກ່ກິນ ມັນກໍບໍ່ຕ່າງຫຍັງແຫຼະເນາະ. ເຂົາກໍບໍ່ມີທາງເລືອກຫຼາຍ. ເພາະສະນັ້ນໃຫ້ເບິ່ງວ່າເປັນວິຖີຊີວິດຫຼາຍກວ່າຊິດຣາມາເດີ. ນີ້ແຫຼະເຫດຜົນທີ່ຂ້ອຍບໍ່ຢາກຖ່າຍ ຄືຫຼາຍໆຄົນບໍ່ຮູ້ເດ້ ຫຼາຍໆຄົນບໍ່ຮູ້ວ່າຊີວິດຈິງຂອງຂ້ອຍ ຂ້ອຍເປັນຄົນທີ່ບໍ່ຂ້າສັດເດີທຸກຄົນເດີ. ບໍ່ຄ່ອຍແບບ ບໍ່ຂ້າແບບໃຫ້ເຫັນ ເຫັນເລືອດນີ້ບໍ່ກ້າເບິ່ງຫັ້ນນະ. ຊີວິດຈິງຄືຫຼາຍໆຄັ້ງຂ້ອຍມັກຖ່າຍຄລິບອີ່ຫຍັງເມື່ອກ່ອນເນາະ. ທີ່ຈິງອັນນັ້ນເບື້ອງຫຼັງອາດຈະມີນາຍພານອີກຕ່າງຫາກເດີ. ທີ່ຈິງຂ້ອຍເປັນຄົນທີ່ຢ້ານເດ້ ຢ້ານ ເພາະວ່າບໍ່ກ້າເຫັນເລືອດນີ້. ບໍ່ກ້າເນາະ ບໍ່ກ້າເນາະ. ແຕ່ວ່ານີ້ກໍໃຫ້ເບິ່ງວ່າເປັນວິຖີຊີວິດຫຼາຍ ຫຼາຍກວ່ານີ້. ໄດ້ຕົວດຽວນີ້ອີ່ຫຼີ ເປັນອາມ່າຊິໄປຈີ່ກິນ ເຫັນບໍ່? ໄດ້ຕົວດຽວນີ້ອີ່ຫຼີ ເຈັດແປດຫຼັງບໍ່ຖືກຈັກອັນ. ດຽວມື້ອື່ນຕອນເຊົ້າເຮົາຊິໄປໃສ່ເນາະ ມື້ອື່ນຕອນເຊົ້າ ຄັນວ່າເຮົາຕື່ນເຊົ້າໜ້ອຍໜຶ່ງ. ອາມາວ່າຕອນເຊົ້າໆນີ້ຈະຖືກດີ ທີ່ຈິງອາມາວ່າຫ້າງຖິ້ມໄວ້ນີ້ກໍດີ ແຕ່ວ່າອາມາເພິ່ນຊິກັບບ້ານເດ້ ບໍ່ດີ. ໂອເຄ ໂອເຄ ທຸກຄົນເນາະ ໄດ້ນົກຕົວດຽວ ແຕ່ວ່າມັນເປັນແບບວ່າເຮົາຢາກໃຫ້ເຫັນເນາະ ຢາກໃຫ້ເຫັນອີກສິ່ງ ແບບວ່າວິຖີຊີວິດອີກແບບໜຶ່ງທີ່ແບບວ່າຜູ້ຄົນໃນເມືອງບໍ່ຄ່ອຍໄດ້ສຳຜັດກັບມັນຫັ້ນນະ ປະມານນີ້ແຫຼະເນາະ. ສ່ວນຫຼາຍກໍຈະເພິ່ງພາກັບທຳມະຊາດ. ກໍຊິກູ້ກັບ ກູ້ກັບ ດຽວມື້ອື່ນຕອນເຊົ້າ ມື້ອື່ນຕອນເຊົ້າ ຕອນເຊົ້າໆເນາະ ຕອນນັ້ນນົກຕື່ນນອນຫັ້ນນະ ເຮົາຊິໄປໃສ່. ຮູ້ສຶກວ່າໜໍ່ໄມ້ອອກຫຼາຍໆ ພີ່ນ້ອງເອີຍ ໜໍ່ໄມ້. ເຮົາເຮັດໜໍ່ສົ້ມ ໜໍ່ອັດ ແມ່ນຫຍັງກໍໄວ້ຫຼາຍຄືກັນ ກິນບໍ່ໝົດຫັ້ນນະ ມັນມີໜໍ່ຫຼາຍ ຫຼາຍໆຊະນິດ. ໂອ້ ເຫັນບໍ່ ນີ້ເປັນໜໍ່ໝົດເດີ. ນີ້ດິນເຮົາເນາະ ດິນຝັ່ງນີ້ ຝັ່ງຂອງແມ່ນ້ຳນີ້ ເຮົາກໍຊື້ມາອາທິດແລ້ວນີ້ເນາະ. ທຳມະຊາດລ້ວນໆ. ສະອອນໜໍ່ ໜໍ່ອອກຫຼາຍໂພດ. ເຫັນບໍ່ເນາະ ອອກຫຼາຍສຸດ. ອັນນັ້ນເປັນໜໍ່ ເປັນໜໍ່ໝົດ. ອັນນີ້ຈະເປັນໜໍ່ຫົກເດີ. ໜໍ່ຫົກ ໜໍ່ຫົກ. ໂອເຄ ໂອເຄ ທຸກຄົນ ອັນນີ້ຈະເປັນແບບວ່າຄລິບບ້ານໆເນາະ ເຮົາມາຕາມຕິດອາມ່າເພິ່ນຫາກິນເນາະ ອາມ່າເພິ່ນຫາກິນ ປະມານນີ້ແຫຼະເນາະ. ເປັນວິຖີຊີວິດອີກແບບໜຶ່ງ ຫວັງວ່າທຸກຄົນຈະເຂົ້າໃຈເນາະ. ໂອເຄ ທຸກຄົນຕິດຕາມກັນໄປເລື້ອຍໆເນາະ ດຽວເຮົາກໍຊິມີການລົງວິຖີຊີວິດຫຼາຍໆຢ່າງເນາະ ຫຼືວ່າຮີດຄອງປະເພນີເນາະ ພິທີກຳຕ່າງໆ ກ່ຽວກັບອາຂ່າ ກ່ຽວກັບຄົນລາວ ໃຫ້ລົງໃຫ້ທຸກຄົນໄດ້ເບິ່ງກັນເດີ. ໂອ້ ທ້ອງຟ້າສວຍງາມ ໂຮໂຮໂຮ. ໂອເຄ ສະບາຍດີ. ຄືທຸກຄົນ ນີ້ຄືອີກຈຸດໜຶ່ງທີ່ເຮົາວາງໄວ້ ໂຕນີ້ໂຕນ້ອຍໆໜຶ່ງ. ສ່ວນຫຼາຍເຂົາຈະຫາກິນແບບນີ້ແຫຼະເດີ ພີ່ນ້ອງເອີຍ ບໍ່ວ່າກັນເດີ. ຖືກໂຕດຽວ ຍັງອີກປະມານສາມສີ່ຫຼັງນີ້ ບໍ່ຮູ້ວ່າຊິຖືກບໍ່ ແຕ່ເຮົາຄ່ອຍໄປລຸ້ນນຳກັນເນາະ.